ປະສັກຈັດພິທີຕ້ອນຮັບ ພ້ອມທັງມອບບຳເໜັດ ແລະ ໃບຍ້ອງຍໍໃຫ້ແກ່ນັກຮຽນເກັ່ງລະດັບຊາດ. ແຂວງຈຳປາສັກຈັດພິທີຕ້ອນຮັບ ພ້ອມທັງມອບບຳເໜັດ ແລະ ຍ້ອງຍໍນັກຮຽນເກັ່ງລະດັບຊາດ, ຄູບຳລຸງນັກຮຽນເກັ່ງ ແລະ ບັນດາໂຮງຮຽນທີ່ສ້າງຜົນງານໃນການເຂົ້າຮ່ວມການແຂ່ງຂັນນັກຮຽນເກັ່ງລະດັບຊາດ ຊັ້ນມັດທະຍົມສຶກສາ ສົກຮຽນ 2025-2026 ທີ່ນະຄອນຫຼວງວຽງຈັນ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 4 ພຶດສະພາ ທີ່ຫ້ອງວ່າການແຂວງ. ໃຫ້ກຽດເຂົ້າຮ່ວມຂອງທ່ານປະລິນຍາເອກ ອະລຸນໄຊ ສຸນາລາດ ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ, ມີຄະນະນຳຂອງແຂວງ, ຄູ, ອາຈານ, ຜູ້ປົກຄອງນັກຮຽນ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານປະລິນຍາເອກ ພູວົງອະໄພ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ລາຍງານໃຫ້ຮູ້ກ່ຽວກັບການເຂົ້າຮ່ວມແຂ່ງຂັນສອບເສັງນັກຮຽນເກັ່ງລະດັບຊາດ ຊັ້ນມັດທະຍົມສຶກສາ ຄື ການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດສາຍສາມັນສຶກສາ ເປັນກິດຈະກຳໜຶ່ງທີ່ສຳຄັນ ແລະ ເປັນກິດຈະກຳບຸລິມະສິດຂອງກະຊວງສຶກສາທິການ ແລະ ກິລາ ກໍຄືພະແນກສຶກສາທິການ ແລະ ກິລາແຂວງ ເຊິ່ງໄດ້ຈັດມາຢ່າງຕໍ່ເນື່ອງໃນແຕ່ລະສົກຮຽນ. ນັກຮຽນເກັ່ງທີ່ເປັນຕົວແທນຂອງແຂວງເຂົ້າຮ່ວມແຂ່ງຂັນສອບເສັງນັກຮຽນເກັ່ງລະດັບຊາດ ຊັ້ນມັດທະຍົມສຶກສາ ມ.4 ແລະ ມ.7 ທີ່ນະຄອນຫຼວງວຽງຈັນ, ໂດຍແມ່ນກະຊວງສຶກສາທິການ ແລະ ກິລາເປັນຜູ້ຈັດຕັ້ງປະຕິບັດ ແລະ ດຳເນີນການ. ການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດ ຊັ້ນມັດທະຍົມສຶກສາ ສົກຮຽນ 2025-2026 ແມ່ນຈັດຂຶ້ນໃນຄັ້ງວັນທີ 20 ຫາວັນທີ 24 ເມສາ ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ, ເຊິ່ງມີຕົວແທນຈາກນັກສອບເສັງຈາກ 17 ແຂວງ ແລະ ນະຄອນຫຼວງວຽງຈັນ. ແຕ່ລະແຂວງໄດ້ສົ່ງເຂົ້າຮ່ວມແຂ່ງຂັນສີ່ວິຊາ ຄື ພາສາລາວ, ວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ເຄມີສາດ ຂອງແຕ່ລະຊັ້ນ ມ.4 ແລະ ມ.7 ວິຊາລະສອງຄົນຕໍ່ຊັ້ນ, ລວມທັງໝົດ 288 ຄົນ, ຍິງ 165 ຄົນ. ໃນນັ້ນ, ຕົວແທນນັກຮຽນເກັ່ງຂອງແຂວງຈຳປາສັກທັງໝົດ 16 ຄົນ, ຍິງແປດຄົນ ທີ່ສົ່ງເຂົ້າຮ່ວມການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດ ສາມາດຍາດໄດ້ອັນດັບທີ ກໍຄືປະເພດທີມ ອັນດັບທີ 3 ຖາມຕອບວິທະຍາສາດປະເພດດ່ຽວ ອັນດັບທີ 1 ຫຼຽນຄຳ ໄດ້ຈຳນວນໜຶ່ງລາງວັນ ກໍຄື ທ້າວ ພອນພະສິດ ບົວລະວົງ ມັດທະຍົມສົມບູນຫົວສຽວ ວິຊາຄະນິດສາດ ໄດ້ຄະແນນ 9.5 ຊັ້ນ ມ.4. ອັນດັບທີ 2 ຫຼຽນເງິນ ໄດ້ຈຳນວນສອງລາງວັນ ກໍຄື ນາງ ແອນນີ ອອນນາລີ ມັດທະຍົມສົມບູນ SOS ປາກເຊ ວິຊາຟີຊິກສາດ ໄດ້ຄະແນນ 9.5 ຊັ້ນ ມ.4, ນາງ ວິພານີ ວັນນະວົງ ມັດທະຍົມສົມບູນຫົວສຽວ ວິຊາຟີຊິກສາດ ຄະແນນ 8.3 ຊັ້ນ ມ.7. ອັນດັບທີ 3 ຫຼຽນທອງ ໄດ້ໜຶ່ງລາງວັນ ກໍຄື ທ້າວ ທິນະກອນ ບຸບຜາວົງ ມັດທະຍົມຕອນປາຍພອນສະຫວັນ ວິຊາພາສາລາວ ວັນນະຄະດີ ຄະແນນ 7.1 ຊັ້ນ ມ.7. ລາງວັນຊົມເຊີຍໄດ້ສີ່ລາງວັນ ກໍຄື ນາງ ໄອຍະດາ ບຸດແກ້ວປະເສີດ ມັດທະຍົມສົມບູນຫົວສຽວ ວິຊາພາສາລາວ ວັນນະຄະດີ ໄດ້ຄະແນນ 7 ຊັ້ນ ມ.4, ນາງ ກິ່ງເພັດ ສີຊະນະດີ ມັດທະຍົມສົມບູນວິສະນຸວິທະຍາ ວິຊາພາສາລາວ ວັນນະຄະດີ ໄດ້ຄະແນນ 6 ຊັ້ນ ມ.4, ນາງ ນິຕະນາ ສໍພາບມີໄຊ ມັດທະຍົມສົມບູນປາກເຊ ວິຊາຄະນິດສາດ ໄດ້ຄະແນນ 6 ຊັ້ນ ມ.4 ແລະ ທ້າວ ວິລະພັນ ຍຸດທະບຸດ ມັດທະຍົມຕອນຕົ້ນບ້ານງົວ ວິຊາຟີຊິກສາດ ໄດ້ຄະແນນ 7 ຊັ້ນ ມ.4. ສະຫຼຸບລາງວັນທີ່ໄດ້ຮັບແມ່ນເກົ້າລາຍການ ກໍຄື ໜຶ່ງຫຼຽນຄຳ, ສອງຫຼຽນເງິນ, ໜຶ່ງຫຼຽນທອງ, ສີ່ລາງວັນຊົມເຊີຍ. ສຳລັບນັກຮຽນທີ່ມີຜົນຄະແນນ 6 ຂຶ້ນໄປ ແຕ່ບໍ່ໄດ້ຈັດລຳດັບທີ ແລະ ລະດັບທີ 3 ຖາມຕອບວິທະຍາສາດ. ເມື່ອທຽບກັບສົກຮຽນທີ່ຜ່ານມາ ຈາກຫ້າລາຍການ ສົກຮຽນ 2024-2025 ສົກຮຽນ 2025-2026 ໄດ້ເກົ້າລາຍການ ເພີ່ມຂຶ້ນສີ່ລາຍການ. ພິເສດແມ່ນໄດ້ລາງວັນອັນດັບທີ 1 ຫຼຽນຄຳ ວິຊາຄະນິດສາດ ມ.4. ຈາກຜົນການສອບເສັງຄັ້ງນີ້, ແຂວງຈຳປາສັກ ໂດຍສົມທຽບກັບ 17 ແຂວງ ແລະ ນະຄອນຫຼວງວຽງຈັນ ແມ່ນຈັດຢູ່ໃນອັນດັບທີ 3 ຂອງທົ່ວປະເທດ. ໃນການຕ້ອນຮັບອັນສົມກຽດນີ້ ແມ່ນໄດ້ມີຂະບວນແຫ່ສະຫຼອງດ້ວຍລົດສາມລໍ້ ອ້ອມຮອບເທດສະບານນະຄອນປາກເຊ. ຈາກນັ້ນກໍເຂົ້າພົບການນຳຂອງແຂວງ ແລະ ມີການມອບຮັບລາງວັນ, ການມອບໃບຍ້ອງຍໍໃຫ້ແກ່ນັກຮຽນເກັ່ງລະດັບຊາດ, ຄູບຳລຸງນັກຮຽນເກັ່ງ ແລະ ບັນດາໂຮງຮຽນທີ່ສ້າງຜົນງານໃນການເຂົ້າຮ່ວມການແຂ່ງຂັນນັກຮຽນເກັ່ງລະດັບຊາດ ຊັ້ນມັດທະຍົມສຶກສາ ເປັນຕົ້ນ ມອບໃບຍ້ອງຍໍ ແລະ ເງິນ 13 ລ້ານກີບ ໃຫ້ທ້າວ ພອນພະສິດ ບົວລະວົງ ມັດທະຍົມສົມບູນຫົວສຽວ ທີ່ສາມາດຍາດໄດ້ອັນດັບທີ 1 ວິຊາຄະນິດສາດ. ໂອກາດນີ້ ທ່ານປະລິນຍາເອກ ອະລຸນໄຊ ສຸນນະລາດ ເລຂາພັກແຂວງ ປະທານສະພາປະຊາຊົນແຂວງ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນບັ້ນການສອບເສັງນັກຮຽນເກັ່ງລະດັບຊາດ ສົກຮຽນ 2025-2026 ເຊິ່ງເປັນຜົນງານທີ່ມີຄວາມປະທັບໃຈຂອງຊາວແຂວງຈຳປາສັກ, ທັງຍົກໃຫ້ເຫັນວ່າຂົງເຂດການສຶກສາຢູ່ແຂວງຈຳປາສັກແມ່ນໄດ້ຮັບການພັດທະນາຢ່າງຕໍ່ເນື່ອງ. ພ້ອມນີ້ກໍເນັ້ນໜັກໃຫ້ພາກສ່ວນທີ່ກ່ຽວຂ້ອງສືບຕໍ່ຍົກລະດັບໂຄງການສ້າງນັກຮຽນດີຮຽນເກັ່ງ, ສົ່ງເສີມໂຄງການຍົກລະດັບນັກຮຽນດີຮຽນເກັ່ງເຂົ້າໃນແຜນງົບປະມານຂອງແຂວງ ເພື່ອຕອບສະໜອງທຶນໃນການມອບບຳເໜັດ ແລະ ຍ້ອງຍໍ, ເອົາໃຈໃສ່ຍົກລະດັບການຍ້ອງຍໍຕໍ່ຜູ້ທີ່ຮຽນເກັ່ງ, ສອນເກັ່ງ ເພື່ອເປັນການສັນລະເສີນຢ່າງສົມກຽດ.